ແຕ່ວ່າເຮົາຕ້ອງລໍລຸ້ນມື້ອື່ນເນາະ. ລໍປະມານສອງມື້ ມື້ອື່ນນີ້ຢ້ານເຂົາບໍ່ທັນລວມດອກ. ເຂົາບໍ່ທັນລວມ. ຢ້ານມື້ອື່ນ. ເພາະວ່າຄືທາງຜູ້ໃຫຍ່ບ້ານເນາະທຸກຄົນ ທາງ ສປປ ລາວເນາະ ບໍ່ວ່າແຕ່ບ້ານໃດ ຄັນຊິຕັດສິນໃຈແຕ່ພໍ່ບ້ານຄົນດຽວ ມັນກໍເປັນໄປບໍ່ໄດ້. ແມ່ນແລ້ວ. ເຮົາຕ້ອງຖາມລູກບ້ານກ່ອນວ່າຄົນນີ້ ບຸກຄົນນີ້ມັນໂອເຄບໍ່? ມືສັ້ນຕີນຍາວບໍ່? ເຄີຍເຮັດອັນນັ້ນອັນນີ້ມາກ່ອນບໍ່ ແມ່ນບໍ່? ໝູ່ບ້ານເຮົາຈັ່ງຮັບໄດ້ເນາະ. ຈັ່ງຮັບໄດ້ ເຂົາຕ້ອງສືບພາຍຫຼັງມາອີກ ສົມມຸດວ່າ ແມ່ນ ກ່ອນເຂົາຊິຮັບເອົານະ. ຖືວ່າ ຄັນທາງນີ້ວ່າ ໂອ້ຍ ບໍ່ເປັນຫຍັງນະ ມັນຢູ່ ທໍ່ແຕ່ລາວອຶດເຂົ້າ ເວລາລາວຢາກກໍເອົາ ລາວເອົາກິນ ບໍ່ແມ່ນລາວລັກ. ຄັນທາງນີ້ເວົ້າແນວນັ້ນກໍເຂົາຮັບດອກ ທາງນັ້ນເຂົາກໍບໍ່ປະດອກ. ເຂົາກໍບໍ່ປະເນາະ ເພາະວ່າມັນເປັນບ້ານໜຶ່ງເມືອງດຽວເນາະ. ເອົາ ທຸກຄົນ ບັດນີ້ອັນທາງນ້ອງອາເບີຍເພິ່ນກະມີຂ່າວດີເຂົ້າມາໃໝ່ເນາະ ເພິ່ນຢາກເຮັດໃບຍົກຍ້າຍໄປຢູ່ບ້ານສະໜົນໄຊ ທຸກຄົນ ໄປຟັງນຳກັນ. ເພາະວ່າເລີຍບົນໃບຍົກຍ້າຍແຕ່ວີລເນີຍ ອອນຍາຕາອອນ ព្រមតែឡាເລີຍເຈິງກະແຕອອນເອີເຕີງທາງແດງອອນສະດວກ ເພິ່ນເນີຍເລີຍໄປອານຸ ອັນຕະບົນໄຟຟ້າ ໄຟເຟີເລີອານຸ. ກໍເລີຍໃຫ້ເຈົ້າພົວພັນໄປກະອັນ. ເອົາມາກະ ເພິ່ນວ່າຈັ່ງໃດ? ໄປຢູ່ ຊິເຮັດໃຫ້ ແຕ່ວ່າຍັງເບື້ອງຕົ້ນໃຫ້ໝູ່ເຈົ້າລົມໄທສະໜູນຫັ້ນ ນາຍບ້ານສະໜູນຫັ້ນ. ອໍ ໂອ້ລົມອັນວ່ານາຍບ້ານທາງນັ້ນກ່ອນ. ທາງນີ້ຫັ້ນໄດ້ ທາງນີ້ ທາງນັ້ນຕ້ອງເຊັນຮັບເນາະ. ແມ່ນ ແມ່ນ ຜູ້ນັ້ນຮັບແຫຼະ ນີ້ໄດ້ ໄດ້ ແຕ່ວ່າຄັນເຂົາບໍ່ຮັບແຫຼະ ປູກຢູ່ນີ້ກໍໄດ້ ບໍ່ເປັນຫຍັງ ເຂົາເວົ້າຫັ້ນນະ. ບໍ່ຍາກ ບໍ່ຍາກ. ງ່າຍຢູ່ແບບນີ້ເນາະ. ເອົາແລ້ວກໍທາງນາຍບ້ານທາງນີ້ນະ ຖືວ່າອະນຸຍາດຍ້າຍໄປຢູ່ບ້ານສະໜູນນະໄດ້ເນາະ. ໄດ້ ກໍໂອເຄ ຂໍພຽງແຕ່ວ່າທາງພໍ່ບ້ານທາງນັ້ນເຊັນ ຄັນທາງນັ້ນບໍ່ຮັບແຫຼະ ປູກຢູ່ນີ້ກໍໄດ້ ຢູ່ນີ້ກໍໄດ້ ບໍ່ເປັນຫຍັງ. ເຂົາຮັບ ເປັນແນວນັ້ນນະ. ໂອເຄ ລອງໄປສອບຖາມທັງສອງຝ່າຍເນາະ. ສອງຝ່າຍ ສອງຝ່າຍ ມີແຕ່ຖາມເບື້ອງນັ້ນ ແລ້ວກໍຖາມທາງນີ້ເພິ່ນອະນຸຍາດ ທາງນັ້ນອະນຸຍາດ ກໍຖືວ່າໂອເຄເນາະ. ເຈົ້າ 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 ເຈົ້າ. ໂດຍ ໂດຍ ໂດຍ. ຍົກຍ້າຍເມືອຢູ່ກັບນ້ອງ ໂທຫານາຍບ້ານສະໜູນດູ ລາວເວົ້າແນວໃດ ໂຕມີລະວ່າເບີ ກໍໂທຖາມໂລດແລ້ວ. ຊິລອງໂທເບິ່ງເດີ ວ່ານຳເຄຍກັນວ່າເພິ່ນວ່າ ໂອເຄ ໂທຖາມໂລດແລ້ວ. ເຮົາກະ ກົດໃຫ້ ພານ້ອງເພິ່ນເມືອຢູ່ກັບນ້ອງສາຍຝົນເນາະ. ແປັບໜຶ່ງ ພີ່ນ້ອງເອີຍ ດຽວເອົາເບີໃຫ້ເພິ່ນກ່ອນ. ສະບາຍດີທັງ ບໍ່ ມີຢູ່ເບີນາຍບ້ານນີ້ກ່ອນ. ສະບາຍດີ ບໍ່ຫຼາຍ ບ່າວຫຼ້າເນາະ. ສະບາຍດີ ສະບາຍດີບ່າວ ບໍ່ໄດ້ ກໍຊິເອົາໃຫ້ດອກ ໄປເອົາ. ໂອເຄ ໂອເຄ ພີ່ນ້ອງເນາະ. ເບີນາຍບ້ານບ້ານສະໜູນ. ບັດນີ້ກໍທາງນ້ອງເພິ່ນກໍຊິໄດ້ຂ່າວດີແລ້ວເນາະ ບ່າວເພີຍເນາະ. ແມ່ນ ໄດ້ຂ່າວດີແລ້ວບາດນີ້ ເພາະວ່າອັນຊິຍ້າຍໄປຢູ່ບ້ານສະໜົນໄຊ. ແມ່ນ ເພື່ອສະດວກໃນການໄປການມາຂອງນ້ອງເພິ່ນເນາະ. ຂອງນ້ອງເພິ່ນ ແລ້ວກໍຂອງທີມງານເຮົາແດ່ ເພາະວ່າ ໂດຍ ເຂົ້າມານີ້ກໍ ຊາຂ້ອຍນີ້ເຄີຍເຂົ້າມາຄັ້ງແລກ ຖືວ່າບຸກປ່າບຸກດົງ. ໂອ້ ກໍຍັງບໍ່ໄດ້ໄປຫາທາງບ່ອນເພິ່ນຢູ່ນະ. ໂດຍ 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 ຍັງບໍ່ໄດ້ໄປເຫັນເນາະ. ຍັງບໍ່ໄດ້ເຫັນ ເຫັນແຕ່ໃນຄລິບເຈົ້າແຫຼະ. ໂດຍ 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 ຈັກໜ່ອຍໄປເບິ່ງໄດ້. ແມ່ນໆ ຕອນນີ້ເອົາລົມກ່ອນພີ່ນ້ອງເນາະ ວ່າແນວໃດ ທາງບ້ານນີ້ນະ ຖືວ່າອະນຸມັດໃຫ້ໄດ້ເນາະ. ເຮີ້ຍ ຍາຍປາຍນັ້ນເລີຍ ເລີຍໝໍບ່າວຫຼ້າບ່າວແສນເລີຍ ຍາຍເລີຍ ເລີຍໄປຍາຍຮັບອີດບໍ່ ເລີຍຍາຍເລີຍກ່ອນ ປົວເບີຍເນາະ ເລີຍດອກ ປະເລີຍເຈີງກະແຕະ ປະເຍຍ ປະເກີ ນະກອຍນຸ ຄັນປາເກີອອມປະນອອອມໄມ່ລວມ ວີລຍາເກີເລີຍພ້ອມພຽງແຮງນາບໍ່ ເດີງ ສົມມຸດໄປເລີຍ ເລີຍດັງເລີຍ ຄັນໄປຍາທະດັບເລີຍຈອກໄປໜ້ອຍເດີ ເອົາ ມັນກໍ ເພິ່ນວ່າຈັ່ງໃດບາດ ລາວວ່າລາວຜູ້ດຽວກໍບໍ່ສຸດ ຄັນບໍ່ລວມເບິ່ງກ່ອນ ລວມ ອໍ ຕ້ອງລວມທັງ ລວມບ້ານ ຈັ່ງພ້ອມພຽງແຮງນາ ຈັ່ງ ເຂົາວ່າຊາວບ້ານເອົາ ເຖິງເອົາໄດ້ ເຂົາຢ້ານແຕ່ຊາວບ້ານບໍ່ເອົາແລ້ວກໍ ຊາວບ້ານຫັ້ນຢ້ານບໍ່ເອົາ ຫັ້ນບໍ່ພ້ອມພຽງແຮງນາ ມັນຕ້ອງລວມລູກບ້ານນຳ ແນວນັ້ນ ແຕ່ວ່າການຮັບນີ້ ຄືເພິ່ນຕ້ອງ ຄືທາງ ຕ້ອງປະຊຸມບ້ານນະ ຈະເອົາບ້ານ ເອົາຄົນນີ້ມາຢູ່ນຳ ເຮົາຖືກຕ້ອງບໍ່ໝົດບ້ານ ປະຊາຊົນເຂົາຊິລວມປະຊາຊົນ ເພິ່ນຍອມຮັບບໍ່ຜູ້ນີ້ເນາະ ຄັນຍອມຮັບແລ້ວກໍໄດ້ ຄັນຊາວບ້ານ ໂອ້ຍ ບໍ່ໄດ້ກໍບໍ່ໄດ້ ນັ້ນແຫຼະ ແຕ່ວ່າເບື້ອງນີ້ຫັ້ນ ຖ້າວ່າສະໜູນບໍ່ຮັບກໍມາປູກຢູ່ນີ້ກໍໄດ້ ຮັບ ເອົາແນວນັ້ນນະ ແຕ່ຄັນເຂົາຮັບແລ້ວກໍ ຂຽນໃຫ້ບໍ່ຍ້າຍໄປ. ໂອ້ ໄດ້ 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 ເອົາ ແຕ່ວ່າແມ່ນບໍ່ຈັກນີ້ ເພິ່ນໂທໃຫ້ຄຳຕອບບໍ່ຈັກນີ້. Thoi cô ta ti nhớ mò kơi đơ. Cô pai mò kơi, cô ta ti mnă kêu đơ kơi. ຮ້ອນບໍ່? ຫາຍໃຈບໍ່ອອກເດ້ເນາະ. ບໍ່ຄືຕອນມາເດ້ເນາະ. ອັນນັ້ນ ເພິ່ນວ່າແນວໃດບັດນີ້? ກໍຄືເກົ່າຫັ້ນແລ້ວ ເພິ່ນວ່າ. ນາຍບ້ານບ້ານຂ້ອຍນີ້ໂທຫາຂ້ອຍ ຖ້າວ່າເຂົາບໍ່ຮັບກໍຢູ່ນີ້ກໍໄດ້ ເຂົາແນະນຳ. ຖ້າວ່າເຂົາຮັບແລ້ວຊິຂຽນໃຫ້. ອໍ ຢ້ານແຕ່ເບື້ອງນັ້ນນັ້ນ. ແມ່ນ ຖືກຕ້ອງ ເບື້ອງນີ້ນະອະນຸຍາດແລ້ວເນາະ. ຍັງລໍແຕ່ທາງນັ້ນບັດນີ້ ຍັງລໍແຕ່ທາງນັ້ນ. ເພາະວ່າທາງນັ້ນເຂົາກໍຕ້ອງປະຊຸມມັນທຸກໆ ເພາະວ່າຄົວເຮືອນເນາະ. ຄືໂຕ ບໍ່ໄດ້ກໍໂຕຕົນເພິ່ນບຸກຄົນນີ້ຊິໄປຢູ່ພຸ້ນ ຕ້ອງ ຄົນນາຍບ້ານໄປເອົາ ເຂົາກໍປະຊາຊົນທີ່ເຂົາກໍບໍ່ຫ້າມເອົາ ບໍ່ຫ້າມເອົາແມ່ນບໍ່ເນາະ. ເຮົາກະເບິ່ງຫັ້ນນະ ຕາມເຂົາເວົ້າຫັ້ນນະ. ແມ່ນ ແນວນັ້ນນະ. ມີແຕ່ເຈົ້າເມືອລົມທາງສະໜູນກ່ອນ. ໂດຍ ໂດຍ. ໄດ້ ໄດ້ ໄດ້. ຄືມື້ນີ້ ຫຼືວ່າເປັນມື້ອື່ນບໍ່? ສະຫຼຸບມື້ອື່ນບໍ່? ມື້ອື່ນ ສະຫຼຸບມື້ອື່ນເນາະ. ແມ່ນ ມື້ນີ້ຍັງບໍ່ທັນ ມັນຄ່ຳແລ້ວ ມັນຍາກ. ມື້ອື່ນຈະສະຫຼຸບກໍໄດ້ຊັ້ນເນາະ. ເຈົ້າ. ເພາະວ່າມື້ນີ້ເຮົາໂທຄຸຍກັນແລ້ວ ແຕ່ວ່າເຮົາຍັງບໍ່ໄດ້ຄຳຕອບ ແລ້ວກໍມື້ອື່ນຈັ່ງມາຟັງນຳກັນອີກວ່າ ໂດຍ ທາງລູກບ້ານເພິ່ນນີ້ຊິຍອມຮັບພ້ອມພຽງເອົາທາງນ້ອງເວີຍ ນ້ອງອັນເວີຍໄປບໍ່ ເພິ່ນເມືອຢູ່ບໍ່ເນາະ. ໂດຍ ໂດຍ. ເອົາ ມີແຕ່ລໍຟັງຄຳຕອບພີ່ນ້ອງ. ລໍຟັງທາງນັ້ນແຫຼະ ທາງນີ້ມັນບໍ່ຍາກຢູ່ແລ້ວ. ມື້ນີ້ກະມັນກະຄ່ຳແລ້ວນະ ເວລາມັນກະຊິຮອດ 5-6 ໂມງແລ້ວພີ່ນ້ອງ. ດຽວລໍເປັນມື້ອື່ນເນາະ. ແມ່ນໆໆໆ. ລໍເປັນມື້ອື່ນກໍໄດ້. ດຽວມື້ນີ້ກະພໍດີວ່າທາງໝໍແສນກະມີເຄື່ອງມີຂອງມາມອບໃຫ້ທາງນ້ອງເພິ່ນນຳນະ ກໍເລີຍວ່າ ມື້ນີ້ໝໍນີ້ປະໄວ້ນີ້ກ່ອນວ່າ ນ້ອງເບີຍ. ໂດຍ ມັນທ່ຽວໄປທ່ຽວມາແມ່ນເນາະ. ໄປນອນຢູ່ໃສນີ້? ເຮົາຢາກຢືມໃຫ້ຕຽງເຂົາຫັ້ນ ຂອງພີ່ນ້ອງເຮົາ ດິນໂຕນີ້ແຫຼະ ເຮືອນຈັກນີ້ແຫຼະ. ແຕ່ເກົ່າຫັ້ນເຂົາຢູ່ນຳຂ້ອຍ ດິນນີ້ຊ້ຳປູແລ້ວກໍເຂົາລົງຕາງແລ້ວຂ້ອຍມາແບ່ງໃຫ້ເຂົາ ແນວນັ້ນນະ. ດິນຕອນໂຕນີ້ ກໍຊັ້ນໝູ່ຂ້ອຍກໍເຮືອນດຽວ ແຕ່ເກົ່ານະຢູ່ນຳກັນ. ໂດຍ ໂດຍ ບັດເອົາລູກເອົາເມຍແລ້ວກໍລົງຕາງແມ່ນບໍ່ເນາະ. ໂດຍ ໂດຍ ມັນສ້າງຄອບຄົວໃຜຄອບຄົວມັນແລ້ວເນາະ. ສ້າງຄອບຄົວໃຜຄອບຄົວມັນ. ແມ່ນ ແນວນັ້ນນະ. ໂອເຄເນາະ. ເອົາ ສະບາຍ. ກໍມີແຕ່ວ່າມື້ອື່ນ. ສະບາຍ ເອົາ ລໍມື້ອື່ນເນາະ ລໍມື້ອື່ນ ລໍທາງນັ້ນ ລໍຄຳຕອບເນາະ. ລໍຄຳຕອບ ໃຫ້ເພິ່ນຄຸຍກັບລູກບ້ານກ່ອນເນາະ. ໂດຍ ໂດຍ ໂດຍ. ອັນນີ້ມັນກໍເປັນເລື່ອງທີ່ ເອົ້າ ອັນນັ້ນອະທິບາຍຍາກ ຄືວ່າແຫຼະພີ່ນ້ອງເອີຍເນາະ ຄືເພິ່ນທາງລູກບ້ານຕ້ອງພ້ອມພຽງກັນຢູ່ແລ້ວ ກ່ອນຊິຮັບຄົນບຸກຄົນໜຶ່ງຫັ້ນນະ. ແມ່ນ ໃນເມື່ອສົມມຸດວ່າ ອັນນີ້ເຮົາເວົ້າກັນໄວ້ເນາະ ບຸກຄົນນີ້ ເຮົາບໍ່ຮູ້ວ່າບຸກຄົນນີ້ດີຫຼືບໍ່ດີ ເປັນໃດ ແຕ່ວ່າຕ້ອງກັນໄວ້ກ່ອນຊີ້ນະ ຕ້ອງເບິ່ງກ່ອນຫັ້ນນະ. ຖ້າເຮົາປະຊຸມວ່າຊິເອົາບໍ່ ຊິມີຄົນຄັດຄ້ານເຄິ່ງໜຶ່ງກໍຄືຊິບໍ່ໄດ້ເນາະ. ກໍຕ້ອງຟັງນຳກັນໂຕນີ້ເນາະ. ເຮົາກໍຍັງບໍ່ໄດ້ຄຳຕອບ ຕ້ອງລໍຟັງມື້ເນາະ. ແມ່ນບໍ່? ໂດຍ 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 ໂດຍ. ເອົາ ທຸກຄົນ ມື້ນີ້ເຮົາກະມີຂ່າວດີຄືທຸກຄົນໄດ້ຍິນຫັ້ນແຫຼະ ເຮົາກະຢາກມາຖາມທາງຜູ້ໃຫຍ່ເພິ່ນເນາະ ທຸກຄົນເນາະ. ເປັນໃດຄັນວ່າອັນນ້ອງອາເບີຍໄປຢູ່ພຸ້ນ ເຈົ້າດີໃຈຢູ່ບໍ່? ກະເຮົາກະບໍ່ຍາກດອກເຮົາ ເພາະວ່າທາງຜູ້ໃຫຍ່ໃຈດີເບິ່ງແຍງ ບໍ່ແມ່ນເຂົາຊິໄປຖິ້ມ ບໍ່ແມ່ນເຂົາຊິໄປປະ. ໂດຍ. ມັນເປັນແນວນັ້ນແຫຼະ ຖືວ່າລາວຊິ ຄັນຖ້າວ່ານັ້ນກໍໄປຢູ່ນຳລາຍພາຍສະຫວ່າງ ມັນມີທາງດອກທາງແດງ ກໍແຮ່ງຊິມີໜ້າໃໝ່ແລ້ວ ຕາມເຮົາຄິດຫັ້ນນະ. ເວົ້າແນວຄິດ ເວົ້າບໍ່ຖືກຕ້ອງແລ້ວ ຄັນເວົ້າແນວນັ້ນ. ແມ່ນ. ຄັນທາງນັ້ນຮັບ ເວົ້າແນວນັ້ນຊະ ເຮົາກໍດີມົກດີໃຈ ບໍ່ແມ່ນວ່າຂ້ອຍໄລ່ນ້ອງເບີຍກໍບໍ່ແມ່ນເນາະ ເຫັນບໍ່ ເວົ້ານີ້ ທາງຜູ້ໃຫຍ່ໃຈດີສະໜັບສະໜູນ ຢາກຊື້ດອກຊື້ດິນ ເຮັດເຮືອນເຮັດຊານແຮ່ງ ສາທຸ ເວົ້າແນວນັ້ນຊະ. ແຕ່ວ່າທາງນີ້ມັນເຂົ້າມາຍາກເນາະ. ມັນເຂົ້າມາຍາກ ທາງຂະຫຍຳຂີ້ຕອກຂີ້ຕົ້ມ ເວລາລາວຂາດເຂີນເຂົ້າກິນກໍຊິ ມັນຈະ ພວກຜູ້ໃຫຍ່ໃຈດີຊິມາຊ່ວຍກໍມັນຍາກເສັ້ນທາງຫັ້ນນະ. ແມ່ນ. ຄືທາງບໍ່ຄ່ອຍຢາກມາເອົາໃຫ້ນີ້ກະ ມັນລຳບາກ ຄັນວ່າຝົນຕົກເນາະ. ມັນລຳບາກ. ອັນນີ້ໄຄແຕ່ວ່າຍາມແລ້ງເນາະ. ຍາມແລ້ງ ຄັນຍາມນັ້ນ ໂອ້ຍ ບໍ່ລອດດອກ ແຕ່ລົດຈັກກໍບໍ່ລອດ. ບໍ່ລອດບໍ່? ເພາະເສັ້ນທາງມັນເປັນກະຕອກກະຕົ້ມໝົດ. ບັດນີ້ລົດໄຖທ່ຽວອອກສວນກໍຄູ່ມື້ກໍພີ້ຂຸມ ເຈົ້າຊິໂຕນໄປໄດ້ລົດຈັກ. ແຕ່ພໍ່ບ້ານທາງນີ້ນີ້ເພິ່ນວ່າໂອເຄເນາະ. ໂອເຄ ບໍ່ເປັນຫຍັງ. ລາວວ່າຄັນຖ້າວ່າ ເຂົາຮັບ ເຂົາຮັບ ແລ້ວກະເຂົາເຮັດໃໝ່ຍົກຍ້າຍໃຫ້ ບໍ່ຍາກ ແຮ່ງດີແລ້ວ ເຂົາເບິ່ງແຍງອູແລ. ອັນນີ້ຄືໂທຫາພໍ່ບ້ານຜູ້ທີໜຶ່ງແລ້ວບໍ່ນີ້? ເອີ ຜູ້ທີໜຶ່ງເລີຍເນາະ. ຜູ້ທີສອງກໍຄືຜູ້ທີໜຶ່ງຄືກັນ ລາວວ່າແຮ່ງດີແລ້ວ ຄັນເຂົາຈູງໄປ ເຂົາເບິ່ງແຍງອູແລ ບໍ່ແມ່ນເຂົາໄປນັ້ນ ເຂົາເບິ່ງເອງແຮ່ງໄຄ. ເວົ້າງ່າຍໆວ່າບໍ່ແມ່ນໄປຂ້າໄປຕີເນາະ. ບໍ່ແມ່ນໄປຂ້າໄປຕີ ເຂົາໄປເບິ່ງແຍງ ທາງຜູ້ໃຫຍ່ໃຈດີເບິ່ງເອງ ມັນເປັນແນວນັ້ນນະ ເຂົາເວົ້າ ນາຍບ້ານເວົ້າ ແຮ່ງດີ ຊິເຮັດໃຫ້ດອກ ບໍ່ຍາກ ທາງນອກທາງນຽມ ຄ່າເຮັດໃບຍົກຍ້າຍກໍອີງຕາມເຂົາຢາກໃຫ້ ເວົ້າແນວນັ້ນນະ. ໂດຍ ເຂົາບໍ່ໄດ້ເວົ້າສ່ຳນັ້ນສ່ຳນັ້ນ ບໍ່ແມ່ນ. ເຂົາກໍບໍ່ໄດ້ອັນ ເວົ້າງ່າຍໆເນາະທຸກຄົນ ຄືເຮົາຢາກສະຫຼຸບເຈາະໆ ຫຍໍ້ໆ ກໍວ່າແມ່ນເນາະ. ເຈົ້າ ຄືທາງຊາວບ້ານນີ້ກໍບໍ່ໄດ້ໄລ່ນ້ອງໜີດອກເນາະ. ບໍ່ແມ່ນ ບໍ່ແມ່ນເຂົາໄລ່. ບໍ່ແມ່ນວ່າໄລ່ບັງຄັບໜີ ບໍ່ຢາກໃຫ້ຢູ່ບ້ານ ບໍ່ໄດ້ແມ່ນເນາະ. ບໍ່ແມ່ນເດ້ ບໍ່ແມ່ນເດ້. ກໍຄືທາງຜູ້ໃຫຍ່ໃຈດີຈາກ USA ຫຼືວ່າແມ່ຮັກບ່າວແຊນ ແລ້ວກໍບ່າວຫຼ້າເນາະ. ເຈົ້າ ເຈົ້າ. ອັນເພິ່ນຢາກໃຫ້ໄປຢູ່ນອກເນາະ. ຢູ່ບົນນ້ຳໄຫຼໄຟສະຫວ່າງ ເວົ້າແນວນັ້ນຊະ. ແມ່ນທຸກຄົນເອີຍ. ມັນສະບາຍ ບໍ່ແມ່ນໄປສ້າງດອກ ອັນນີ້ ໂອ້ຍ ເຈົ້າເບິ່ງຝົນຕົກເດືອນ 9 ເດືອນ 10 ຈັກໜ້ອຍ ຈົນໄປບໍ່ຢາກລອດແລ້ວ. ອີກຢ່າງກໍຄືນ້ອງໄປນີ້ກໍບໍ່ໄດ້ໄກກັບລຸງໂຈ້ຍເນາະ. ກໍບໍ່ໄກດອກ. ເພາະວ່າເຂົາເຈົ້າຊິຊື້ດິນໃຫ້ ເຈາະໆກັນຫັ້ນແຫຼະເນາະ. ປະມານ 20 ແມັດ 30 ແມັດນີ້ແຫຼະ ຕາມເຂົາເວົ້າ ຫຼັງໆເຮືອນໂຈ້ຍຫັ້ນ. ໂດຍໆ. ປະມານ 20 ປາຍແມັດໜຶ່ງນະ. ພັນນີ້ພະຍັງໃຫ້ອັນນ້ອງນຸ່ງຢູ່ໃກ້ຫົນທາງ ນ້ຳໄຫຼໄຟສະຫວ່າງ. ເບິ່ງນ້ຳໄຫຼໄຟສະຫວ່າງ. ແມ່ນ ຄັນຢູ່ພີ້ກະມັນຈະລຳບາກແນວໜຶ່ງເນາະ. ລຳບາກ ບັດຍາມຝົນຫັ້ນ ມັນລຳບາກເດ້. ໝູ່ເຈົ້າຊິທ່ຽວລົດຈັກລົດໃຫຍ່ແຮ່ງເຂົ້າບໍ່ໄດ້ແລ້ວ. ທາງເຮົານີ້ອຸກໃຈແນວດຽວທຸກຄົນ ເພາະວ່າອຸກໃຈອັນຄືທາງນ້ອງນີ້ແຕ່ກີ້ເນາະ. ເຈົ້າ ເຂົາກໍເວົ້າວ່າເມືອງສັ້ນຕີນຍາວເນາະ. ແຕ່ເກົ່າ ກະເຮົາກະຍອມຮັບ. ຍອມຮັບ ກະຢ້ານວ່າເຂົາຮັບບໍ່ໄດ້ຫັ້ນເນາະ. ແຕ່ວ່າຊ່ວງຫຼັງໆມານີ້ ຄືມີຜູ້ໃຫຍ່ສາຍບຸນມາຊ່ວຍຫຼາຍຄົນ ກະນ້ອງໜ້າຈະບໍ່ເປັນແນວນັ້ນ. ບໍ່ເປັນດອກ ເພາະວ່າມີເຂົ້ານ້ຳກິນແຫຼະເນາະ. ມັນແຕ່ເກົ່າ ແຕ່ວ່າເຮົາຫິວ ທາງບ່າວສັນຍານີ້ກໍຄິດຢ້ານໝູ່ຄິດອະດີດເກົ່າເນາະ. ເວົ້າງ່າຍໆວ່າ ເຮີ້ຍ ວ່າ ໝໍນັ້ນມັນຂີ້ລັກນັກປຸ້ນ ຊິເອົາມາບ້ານເຮົາເຮັດຫຍັງ ພັດວ່າເນາະ. ເຮົາຄິດໄປຫຼາຍໆຢ່າງກະສັບສົນເນາະ. ສັບສົນ. ຫາກຄືທາງນາຍບ້ານທາງນີ້ກະຮັບຮອງທຸກຄົນວ່າ ຄັນທາງນັ້ນບໍ່ຮັບ ແລ້ວກະໃຫ້ມາຢູ່ທາງບ້ານຄືເກົ່າ. ຄືເກົ່າ. ແຕ່ນາຍບ້ານບໍ່ໄດ້ໄລ່ຄາລານີ້ເນາະ. ບໍ່ມີ. ຄືທາງນ້ອງນີ້ຢາກໄປຢູ່ພຸ້ນ ທາງຜູ້ໃຫຍ່ໃຈດີຢາກໃຫ້ໄປຢູ່ພຸ້ນເນາະ. ເຈົ້າ ເຈົ້າ. ໂອ້ ທຸກຄົນເອີຍ ແຕ່ຈັ່ງໃດກະເຮົາກະຢາກໃຫ້ທາງນ້ອງເພິ່ນໂຊກດີເນາະ. ໂຊກດີ ໃຫ້ເພິ່ນໂຊກດີ ໃຫ້ມີຊີວິດໃໝ່ ໜ້າໃໝ່ ມີຊີວິດໃໝ່ ແລະກະຢາກໃຫ້ທາງນັ້ນຮັບເອົາເນາະ. ເຈົ້າ ຢາກໃຫ້ຮັບແລ້ວ ຈຸດນັ້ນເຮົານີ້ຢາກໃຫ້ເຂົາຮັບເອົາ. ແຕ່ວ່າເຮົາຕ້ອງລໍລຸ້ນມື້ອື່ນເນາະ. ລໍປະມານສອງມື້ ມື້ອື່ນນີ້ຢ້ານເຂົາບໍ່ທັນລວມດອກ. ເຂົາບໍ່ທັນລວມ. ຢ້ານມື້ອື່ນ ເພາະວ່າຄືທາງຜູ້ໃຫຍ່ບ້ານເນາະທຸກຄົນ ທາງ ສປປ ລາວເນາະ ບໍ່ວ່າແຕ່ບ້ານໃດ ຄັນຊິຕັດສິນໃຈແຕ່ພໍ່ບ້ານຄົນດຽວ ມັນກະເປັນໄປບໍ່ໄດ້. ແມ່ນແລ້ວ. ເຮົາຕ້ອງຖາມລູກບ້ານກ່ອນວ່າຄົນນີ້ ບຸກຄົນນີ້ມັນໂອເຄບໍ່ ມືສັ້ນຕີນຍາວບໍ່ ເຄີຍເຮັດອັນນັ້ນອັນນີ້ມາກ່ອນບໍ່ ແມ່ນບໍ່? ໝູ່ບ້ານເຮົາຈັ່ງຮັບໄດ້ເນາະ. ຈັ່ງຮັບໄດ້ ເຂົາຕ້ອງສືບພາຍຫຼັງມາອີກ ສົມມຸດວ່າ ແມ່ນ ກ່ອນເຂົາຊິຮັບເອົານະ. ຖືວ່າ ຄັນທາງນີ້ວ່າ ໂອ້ຍ ບໍ່ເປັນຫຍັງນະ ມັນຢູ່ ທໍ່ແຕ່ລາວອຶດເຂົ້າ ເວລາລາວຢາກກໍເອົາ ລາວເອົາກິນ ບໍ່ແມ່ນລາວລັກ. ຄັນທາງນີ້ເວົ້າແນວນັ້ນກໍເຂົາຮັບດອກ ທາງນັ້ນເຂົາກໍບໍ່ປະດອກ. ເຂົາກໍບໍ່ປະເນາະ. ເພາະວ່າມັນເປັນບ້ານໜຶ່ງເມືອງດຽວເນາະ. ອີກຢ່າງກໍແຕ່ກີ້ກໍຄືຊິບ້ານດຽວກັນເນາະ. ກໍສ່ຳບ້ານດຽວແລ້ວ ໄຮ່ຕິດຄານາຕິດແດນ. ເວົ້າງ່າຍໆເນາະ ຊາຍແດນກັນແລ້ວ ກັບບ້ານນາທອງກັບບ້ານສະໜູນນີ້ຊາຍແດນກັນ. ຊາຍແດນກັນເນາະ. ຊາຍແດນກັນ. ແຕ່ວ່າເຫັນວ່າຢາກໃຫ້ຢູ່ພຸ້ນກໍຢາກໃຫ້ລູກຫຼານສະດວກສະບາຍເນາະ. ສະດວກສະບາຍ ໃຫ້ຢູ່ນ້ຳໄຫຼໄຟສະຫວ່າງ. ຫຼັງຈາກຜູ້ໃຫຍ່ໃຈດີເຮັດໃຫ້ແລ້ວ ເຂົາດຶງໄຟແຮ່ງດີແມ່ນບໍ່ເນາະ? ໂອ້ ແຮ່ງດີແລ້ວ ດີແລ້ວ. ຍັງວ່າໄປທາງນັ້ນກໍສະດວກສະບາຍ ທັງນ້ອງອາເບີຍເນາະ. ນ້ອງອາເບີຍ. ໂອ້ ທຸກຄົນເອີຍ ຈັກຊິເຮັດໄປໄດ້ ເຮົາກໍຢາກໃຫ້ມັນເປັນຄືເພິ່ນວ່າຫັ້ນແຫຼະ. ຈັ່ງໃດກໍເຮົາຢາກໃຫ້ນ້ອງໄດ້ຫັ້ນນະ. ເຈົ້າ ແຕ່ທາງບ່າວສັນຍາ ບ່າວຫຼ້ານີ້ກໍຝຶກອົບຮົມກັບນ້ອງແລ້ວ. ນ້ອງວ່າຕໍ່ໄປນີ້ຊິບໍ່ໄປທ່ຽວກາງຄ່ຳກາງຄືນ ແລ້ວກໍຊິບໍ່ຫາເລ່ລ່ອນຄືເກົ່າ. ປ່ຽນນິໄສໃໝ່ ປ່ຽນນິໄສໃໝ່ໝົດ. ຂອງມີຜູ້ສອນ ມີຜູ້ບອກ. ແມ່ນ ເພາະວ່າທາງນ້ອງຫັ້ນເປັນຫຍັງຈັ່ງວ່າເປັນແບບຊັ້ນ ຂ້ອຍຊິເວົ້າສູ່ຟັງເນາະ. ເຈົ້າ ເຈົ້າ. ອັນຄືທາງນ້ອງເພິ່ນຫັ້ນ ໜຶ່ງ ຂາດຄວາມອົບອຸ່ນ ສອງ ບໍ່ມີພໍ່ບໍ່ມີແມ່. ເຈົ້າ. ຖ້າເປັນເດັກນ້ອຍບາງຄົນຫັ້ນໄປຜູກຄໍຕາຍໄດ໋. ບາງມື້ລາວວ່າຂ້ອຍຄຶດໄດ໋ ເວລາມັນໂສກເສົ້າ ເວລາຢາກເຂົ້າ ລາວ ເຮົາຖາມ ຂອງມື້ເຮົາໄປເອົາຢູ່ ຫຼັງຈາກມື້ນັ້ນເອົາຢູ່ໃນດົງ ແລ້ວຄ່ອຍເອົາອອກໄປພຸ້ນ. ໂອ້ ມື້ນັ້ນເດ້ ຄືເຈົ້າເອົາອອກມາແຕ່ດົງເລີຍ. ນີ້ເດ້ ຄ່ອຍອອກມາແຕ່ຂອງຂ້ອຍທາງສວນ. ໂອ້ ແລ້ວເຈົ້າເຫັນ? ເອີ ບັດນີ້ແງບໆງອມໆ ແຖວເຮົາຫັ້ນແລ້ວ ມັນວຽນມັນຈະກິນເຂົ້າເດ້. ອໍ ເຈົ້າກິນແລ້ວບໍ່ເຂົ້າ? ຍັງ. ໂອ້ຍ ຂ້ອຍວ່າເຮັດແນວໃດ? ຂ້ອຍພໍປະມານ 6 ໂມງເຊົ້າ. ໂອ້ ໂດຍໆໆ ຢູ່ໃນນາໂຄກຫັ້ນ ບ່ອນຂ້ອຍຖາງສວນ 6 ໂມງເຊົ້າ ເຮັດແນວໃດ? ຂ້ອຍກັບລູກເມຍຍັງບໍ່ທັນອອກເຂົ້າກິນຫັ້ນ. ໄປ ດຽວນີ້ໃຫ້ເຈົ້າໄປນຳຂ້ອຍ ຊ້ອນລົດຈັກອອກຫາບ່າວຫຼາ ຂ້ອຍຊິໂທຫາບ່າວຫຼາ ໄປຖ້າໃນເຮືອນລຸງໂຈ້ຍຫັ້ນ ເຮົາສົ່ງຮອດນັ້ນ ຮອດນັ້ນແຫຼະ ບ່າວສາຍພົນແຫຼະ ນີ້ເດ້ ໃຫ້ວ່າຄົນທີ່ບ່າວຫຼາໃຫ້ຂ້ອຍຊອກໃຫ້ຫັ້ນ ແລ້ວກໍຕົ້ມໄຂ່ໄກ່ສອງໜ່ວຍ ເອົາເຂົ້າຕິບບັກໃຫຍ່ເຕັມ ເອົານ້ຳຕຸກໜຶ່ງ ໃຫ້ເພິ່ນກິນເນາະ ກິນໃຫ້ມັນອີ່ມ ບ່າວອັນນັ້ນ ບ່າວສາຍພົນວ່າກິນໃຫ້ມັນອີ່ມໄດ໋ ຢ່າລະອາຍໄດ໋ ແລ້ວກໍລາວກິນ ກິນ ຫຼັງຈາກກິນກໍບໍ່ໝົດດອກເຂົ້າຫັ້ນນາ. ອີ່ມແລ້ວບໍ່? ເອີ ອີ່ມແລ້ວ ອີ່ມແລ້ວ ເຮົາບອກໄປລ້າງມື ອາບນ້ຳ ລໍຖ້າຢູ່ນີ້ ໄດ້ຂີ້ສີໂລໜຶ່ງ ເພິ່ນຫາ ເພິ່ນຫັ້ນ. ໂອ້ ທຸກຄົນເອີຍ ຊີວິດເນາະ ຕາເວັນຊ່ຳນີ້ແຫຼະ ຈັ່ງບ່າວຫຼາມາຮອດມື້ນັ້ນ ຂ້ອຍກໍຈົນບໍ່ໄດ້ປະ ຄັນຖ້າວ່າບ່າວຫຼາບໍ່ໄດ້ມາມື້ນັ້ນ ເຮົາກໍ ຄັນລາວບໍ່ນອນເຮືອນນະ ໂຈ້ຍ ເຮົາຊິກັບຄືນບ້ານເຮົາ. ເວົ້າງ່າຍໆ ທຸກຄົນ ຄືທີ່ຄລິບແລກບ່າວຫຼາມາຖ່າຍເນາະ ມາຖ່າຍນ້ອງກໍຄືໄດ້ນຳຜູ້ໃຫຍ່ເພິ່ນ ຫຼືວ່າທັງອັນ ເຮົາກໍຄົນທຳມະດານີ້ແຫຼະ ຄົນທຳມະດາທາງບ້ານເນາະ ທຸກຄົນ ທີ່ ຫຼືວ່າຊາວບ້ານທີ່ເກັບມາໃຫ້ຖ່າຍຄລິບເນາະ ເພາະວ່າຄິດດູຕົນສົງສານເນາະ ເອີ ດູຕົນສົງສານ. ໂອ້ ຈັ່ງໃດກໍເຫັນແລ້ວກໍຄິດອຶ້ງ ແຕ່ລະຄົນ ເຮົາກໍ ໂອ້ ບໍ່ໄດ້ດອກ. ແມ່ນ ຈຳເປັນໄດ້ອັນນັ້ນ. ແຕ່ວ່າຕອນນີ້ຫັ້ນປ່ຽນນິໄສໃໝ່ ຖິ້ມໃຈເກົ່າ ເອົາໃຈໃໝ່. ເອີ ເວົ້າງ່າຍໆ ປະໃຈເກົ່າ. ເຮົາຖາມວ່າ ຄັນວ່າມັນເປັນໄດ້ຊ່ຳນີ້ແຫຼະ ເຈົ້າຊິເຮັດແນວໃດ? ໂອ້ຍ ອ້າຍເອີຍ ສາທຸແລ້ວ ເຈົ້າເອົາໄປຂ້ອຍ ເຮົາມື້ນັ້ນຫັ້ນ ຂ້ອຍຊິປະໃຈເກົ່າ ເອົາໃຈໃໝ່ ເຮົາຊິຕັ້ງໂຕໃໝ່. ຄືແຕ່ກີ້ເພິ່ນສູບບຸຫຼີໃດ ຫຼືວ່າຢາສູບຫັ້ນແຫຼະ ແຕ່ດຽວນີ້ເພິ່ນເຊົາໝົດເລີຍ. ເອີ ເຊົາແຮງດີແລ້ວ. ຄືດຽວນີ້ຊື້ໄຟຄອກໄຟໂຄມ ໂຊລາຊອກໂຊລາເຊວໃຫ້ເພິ່ນຄົບຊຸດແລ້ວ. ດີໃຈແລ້ວ. ແມ່ນ ຢາກໃຫ້ເພິ່ນໄຕ່ຕາມປ່າຕາມດົງນີ້ ໃຫ້ມັນສະຫວ່າງໄສວຫັ້ນນະ. ເພາະວ່າຄັນວ່າເພິ່ນໄດ້ໄປຢູ່ພຸ້ນກໍແຮງດີໃຈນຳເນາະ. ເອີ ດີໃຈເດ້ ເຮົາກໍດີໃຈ. ແມ່ນ. ເອົາ ທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ລໍຟັງອັນຂ່າວຄາວມື້ອື່ນເນາະ ວ່າຊິເປັນຈັ່ງໃດເນາະ. ຄລິບນີ້ເຮົາກໍຊິໄດ້ອຳລາພາຈາກ ຂໍກ່າວຄຳວ່າສະບາຍດີ ສະບາຍດີ ສະບາຍດີ ຂໍໃຫ້ນ້ອງໂຊກດີເນາະ ໂຊກດີ. ຈັກຊິວ່າຈັ່ງໃດ ທຸກຄົນເອີຍ ຢາກໃຫ້ອັນໄປຢູ່ພຸ້ນແຫຼະ ນ້ຳໄຫຼໄຟສະຫວ່າງພຸ້ນແຫຼະເນາະ. ນ້ຳໄຫຼໄຟສະຫວ່າງພຸ້ນແຫຼະ. ໂດຍ ໂດຍ ໂດຍ.